ເບິ່ງແດ່ ໃຫຍ່ໆ ອວບໆ. ມັນພໍເກັບແລ້ວບໍ່ພີ່ນ້ອງ ຫຼືວ່າຍັງບໍ່ພໍເກັບ? ໝາກນີ້ກະແຮງໃຫຍ່ ນີ້ພີ່ນ້ອງ ປາດ ດົກຂະໜາດ ແມ່ນເບິດເລີຍພີ່ນ້ອງເອີຍ. ອັນນີ້ແຮງໝາກໃຫຍ່ພີ່ນ້ອງເອີຍ. ທາງນີ້ກໍມີຕົ້ນໝາກເລັ່ນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີຊ່ວງບັນຍາກາດຕອນເຊົ້າໆ ພີ່ນ້ອງເອີຍ. ພົບພໍ້ກັນມື້ນີ້ພີ້ເດີເນາະ ມາເປີດຄລິບຢູ່ໜ້າບ້ານໜ້າເຮືອນ ຖ່າຍບັນຍາກາດໃຫ້ເບິ່ງເນາະພີ່ນ້ອງເນາະ. ບໍ່ໄດ້ຖ່າຍໃຫ້ເບິ່ງດົນແລ້ວພີ່ນ້ອງເອີຍ. ມື້ນີ້ທັກທາຍຕອນເຊົ້າໆເນາະ. ເອີຍ ບັນຍາກາດໜ້າບ້ານພີ່ນ້ອງເອີຍ ຕົ້ນຟັກທອງຈົນອັນດອກແລ້ວເນາະ. ຊ່ວງບັນຍາກາດຕອນເຊົ້າໆ ຕົ້ນໄມ້ຂຽວແລ້ວພີ່ນ້ອງເອີຍ. ເອົາ ມື້ນີ້ກໍຊິມາອັບເດດໃຫ້ເບິ່ງເດີພີ່ນ້ອງເອີຍ ຫຼັງຈາກວ່າບໍ່ໄດ້ຖ່າຍໃຫ້ເບິ່ງແຕ່ດົນເນາະ. ໝາກມ່ວງກໍຈົນໃຫຍ່ພີ່ນ້ອງເອີຍ ເບິ່ງ ໝາກມ່ວງຫັ້ນ ປ້າ ພີ່ນ້ອງເນາະ ໃຫຍ່ເບິດແລ້ວເດ້ເນາະ. ເຈົ້າຂອງບໍ່ທັນກິນພີ່ນ້ອງເອີຍ ເພາະວ່າບ່າວພາມີບໍ່ທັນຢາກເນາະ ກິນເລື້ອຍຢູ່ ດົກຄັກ. ແມ່ນຢູ່ບໍ່ພີ່ນ້ອງ ມະມ່ວງເບົາແມ່ນບໍ່ເນາະ ຝັ່ງໄທເອີ້ນ. ດົກຄັກຢູ່ເດ້ນີ້. ກໍຖືວ່າຄຸ້ມຢູ່ພີ່ນ້ອງເອີຍ ໝາກກົກນ້ອຍໆເນາະ ນີ້. ໜ້າບ້ານບໍ່ມີຮົ່ມພີ່ນ້ອງເອີຍ ກໍເລີຍວ່າປູກຕົ້ນໝາກມ່ວງໃສ່. ຂຽວງາມແລ້ວຕົ້ນນີ້ເນາະ ເພາະວ່າມັນບໍ່ມີຮົ່ມພີ່ນ້ອງເອີຍ ບ່າວພາມີກໍເລີຍວ່າປູກຕົ້ນໝາກມ່ວງໃສ່ ພື້ນທີ່ເຮົາມັນແຄບເນາະ ກໍຢ່າມັນແບບມັນໃຫຍ່ ຄັນວ່າ ຄະແນນມັນໃຫຍ່ແຫຼະພີ່ນ້ອງເອີຍ ເພາະວ່າໝາກມ່ວງຕອນກິ່ງເນາະ ບໍ່ແມ່ນໝາກມ່ວງອັນຕົ້ນໃຫຍ່ເລີຍເນາະ. ໄປຊັ້ນເນາະ ເບິ່ງໜ້າບ້ານພີ່ນ້ອງເອີຍ. ຂ້າງນີ້ກໍເອົາມາປູກພີ່ນ້ອງເອີຍ ແຕ່ບໍ່ທັນໄດ້ຍ້າຍຕູບອອກ ກໍປູກແລ້ວເນາະ. ເຜື່ອໃຫຍ່ພີ່ນ້ອງເອີຍ ເຜື່ອບ່າວພາມີຍ້າຍຕູບອອກ ໂຊນນີ້ ອີ່ຫຍັງກໍຢາກປູກພີ່ນ້ອງເອີຍ ນີ້ຊື້ຕົ້ນມະກູດມາປູກ ແຕ່ບໍ່ຮູ້ວ່າຊິເອົາຫຍັງຫົດເນາະພີ່ນ້ອງ ໃຫ້ເພິ່ນງາມແດ່ ໃຫ້ເພິ່ນແຕກຍອດອອກມາເນາະ. ສ່ວນຫຼາຍມີແຕ່ບົ້ງພີ່ນ້ອງເອີຍ ບົ້ງ ແລະອີ່ຫຍັງ ມະແລງອີ່ຫຍັງຕ່າງໆ ແຫຼະມາກັດ. ອັນນີ້ຫັ້ນໄດ້ກິນສອງເທື່ອແລ້ວ ມາກອກນ້ຳບ່າວພາມີພີ່ນ້ອງ ຮອບທີສອງ ອັນນີ້ຊິໄດ້ກິນຮອບສອງເນາະ. ຮອບແລກຫັ້ນໝາກເບິດລຸ້ນໜຶ່ງແລ້ວພີ່ນ້ອງເອີຍ ກໍຖືວ່າດົກຢູ່ ຊື້ມາປູກກໍຄຸ້ມຢູ່ເດ້ພີ່ນ້ອງ ໄດ້ກິນສອງເທື່ອແລ້ວ. ອັນນີ້ຫັ້ນເປັນຕົ້ນມະກອກນ້ຳເນາະ. ແຕ່ວ່າອັນນີ້ຫັ້ນ ບ່າວພາມີບໍ່ຮູ້ວ່າຕົ້ນຫຍັງພີ່ນ້ອງເອີຍ ຊື້ມາປູກ ງາມເລີຍເດ້ນີ້ ແຕກໃບອອກເລີຍ. ພື້ນທີ່ໜ້ອຍກໍຢາກປູກເນາະ ແຕກໃບອອກເລີຍ. ອັນນີ້ກໍຕົ້ນໝາກຜອກໝາກເຜັດພີ່ນ້ອງເອີຍ ໜ້າບ້ານ ບໍ່ໄດ້ປູກດອກ ມັນເກີດເອງ. ກໍເລີຍວ່າຮັກສາເອົາຫັ້ນນະ ຫົດເອົາ. ອັນນີ້ຕົ້ນໝາກເລັ່ນ ຮັກສາເອົາພີ່ນ້ອງເອີຍ ຄົວເອົາຕົ້ນໝາກເລັ່ນ ມັນເກີດເອງ ແລ້ວກະຫົດນ້ຳເອົາເນາະ. ອັນນີ້ທາງໜ້າບ້ານ ຖ້າວ່າເກີດຂຶ້ນກະງຳກັນກະຢ່ານະພີ່ນ້ອງເອີຍເນາະ. ອັນນີ້ກະຊິຫາມຕູບອອກ ບ່າວພາມີຊິຫາມຕູບ ຈັກມື້ໃດແຫຼະພີ່ນ້ອງເອີຍ ວ່າຊິຫາມນີ້ກະເວົ້າຈົນຊິຮອດ 2-3 ເດືອນແຫຼະ ຖ້າລະມີເວລາຫາມພຸ້ນແຫຼະ ກົກໝາກມ່ວງໃຫຍ່ຊະກ່ອນ. ຕ້ອງຖ້າຄົນຫຼາຍພີ່ນ້ອງເອີຍ ຊ່າງມາຫຼາຍໆຄົນແລ້ວເຮົາຈັ່ງຫາມໄປ ໄວ້ທາງຫຼັງພຸ້ນແຫຼະເນາະ ຄັນເປັນໄປຕາມທີ່ຄິດພີ່ນ້ອງເອີຍ. ເອົາເນາະ ຖືວ່າບ້ານເຮືອນກະສ່ຳນີ້ເດີພີ່ນ້ອງເອີຍ ຍັງບໍ່ທັນຄືບໜ້າໄປຮອດໃສຢູ່ເນາະ ເພາະວ່າຂ້ອຍເຮັດໄປທີລະເລັກທີລະໜ້ອຍ ເພາະວ່າສີທາງໃນບ່າວພາມີທາແລ້ວແລ້ວພີ່ນ້ອງເອີຍ. ຍັງແຕ່ທາງນອກນີ້ແຫຼະ ເພາະວ່າສີມັນຍັງຖັງໜຶ່ງເນາະ ເອົາໄວ້ບັດເຮົາພໍພຸ້ນແຫຼະພີ່ນ້ອງເອີຍ ບ່າວພາມີຈັ່ງຊິທາທາງນອກເນາະ. ອັນນີ້ຫັ້ນປູກທາງຂຶ້ນເຮືອນພີ່ນ້ອງເອີຍ ເພາະວ່າພື້ນທີ່ບ່າວພາມີເບິດແລ້ວ ວ່າຊິປູກ ທີແລກວ່າຊິປູກລົງດິນພີ່ນ້ອງເອີຍ ຕົ້ນອັນນີ້ເນາະ ແຕ່ບັດນີ້ພື້ນທີ່ເຮົາມັນເບິດພີ່ນ້ອງ ພື້ນທີ່ເຮົາໜ້ອຍ ກໍເລີຍວ່າປູກໃສ່ກະຖາງນີ້ກະໄດ້ຢູ່ຕິເນາະພີ່ນ້ອງ. ຊື້ມາປູກ ທີແລກອະຊື້ຕົ້ນໜຶ່ງ ແລ້ວຊື້ຕົ້ນທີສອງມາ ພັດວ່າຊິປູກໃສ່ດິນພີ່ນ້ອງເອີຍ ພື້ນທີ່ພັດມີໜ້ອຍ ມີຈຳນວນຈຳກັດ ກໍເລີຍວ່າປູກໃສ່ກະຖາງເອົາ. ເດ້ ຕົ້ນນີ້ເອົາຂຶ້ນໄວ້ຢູ່ເທິງ ຈັກບໍ່ຮູ້ຕົ້ນຫຍັງພີ່ນ້ອງເອີຍ ເຫັນງາມເນາະ. ອັນນີ້ກໍເພດານລັອດນອກພີ່ນ້ອງເອີຍ ນີ້ວ່າລັອດນີ້ແຫຼະເນາະ ໃສ່ຂ້າງນີ້ແຫຼະ ເວລາເຮົາບໍ່ໃຫ້ເຫັນເຫຼັກຫັ້ນນະ. ແຕ່ວ່າຊື້ປະໄວ້ກ່ອນ. ອັນນີ້ບ່າວພາມີໄປເອົາຊຸດກ່ອນທີ່ບ່າວພາມີເວົ້າແຫຼະພີ່ນ້ອງເອີຍ. ພຸ້ນແຫຼະເນາະ ຄ່ອຍເຮັດໄປທີລະເລັກທີລະໜ້ອຍ. ແຕ່ວ່າອັນນັ້ນກະໂຈະໄວ້ພີ່ນ້ອງເອີຍ. ທາງຫຼັງພຸ້ນກະສອບຂີ້ງົວໄດ໋ຫະ ບ່າວພາມີອັນຊື້ຝຸ່ນມາພີ່ນ້ອງເອີຍ ບໍ່ມີບ່ອນໄວ້ ກໍເລີຍເອົາໄວ້ຂ້າງຕຽງຫັ້ນ. ເບິ່ງໝາກຜັກບ່າວພາມີພີ່ນ້ອງ ຂ້າງເຮືອນຂ້າງຊານ ປາດທິໂທ. ເຄືອດຽວພີ່ນ້ອງເອີຍ ລາມທົ່ວເບິດ ກໍຍັງບໍ່ໄດ້ຕັດເດ້ ເອົາໄວ້ກິນເນາະ ເອົາໄວ້ກິນໝາກເພິ່ນ. ຜັກຫອມພີ່ນ້ອງ ປ້າ ເບິ່ງແດ່ ມີແຕ່ໝາກຕົ້ນໆ ໃຫຍ່ໆ ໃຫຍ່ໆ ອວບໆ. ມັນພໍເກັບແລ້ວບໍ່ພີ່ນ້ອງ ຫຼືວ່າຍັງບໍ່ພໍເກັບ? ເພາະວ່າໝາກຜັກນີ້ ບ່າວພາມີຄິດວ່າໃບມັນແຫ້ງເບິດແລ້ວ ຜູ້ໃດອັນຈັ່ງອັນເກັບໄດ້ເນາະ. ນີ້ ໝາກບັກໃຫຍ່ພີ່ນ້ອງ ບໍ່ແມ່ນຮອດ 3-4 ໂລບໍ່ ໜ່ວຍໜຶ່ງເນາະ ໃຫຍ່ຄັກ. ນີ້ ໝາກນີ້ກະແຮງໃຫຍ່ພີ່ນ້ອງເອີຍ. ໝາກຜັກໄດ້ຢູ່ 4 ໂລ ບ່າວພາມີຄິດວ່າເນາະ. ແຕ່ເຊິ່ງຊິວ່າຂ້າງຮົ້ວກັນ ເຮົາກໍແບ່ງໃຫ້ເພິ່ນກິນຢູ່ເດີພີ່ນ້ອງເອີຍ. ນີ້ພີ່ນ້ອງ ປາດ ດົກຂະໜາດເນາະ. ນີ້ ແມ່ນເບິດເລີຍພີ່ນ້ອງເອີຍ. ນີ້ ໄດ້ຮອດ 3-4 ໂລພຸ້ນບໍ່ຈັກເນາະພີ່. ອັນນີ້ແຮງໝາກໃຫຍ່ພີ່ນ້ອງເອີຍ. ອັນນີ້ຊຸມນ້ອຍເກີດເນາະນີ້ ດົກຄັກພີ່ນ້ອງເອີຍ. ນັ້ນແຫຼະ ບ່າວພາມີຈັ່ງບໍ່ຕັດເນາະ ເທື່ອດຽວກໍຄຸ້ມຂະໜາດ. ໂອ້ ເບິ່ງແດ່ພີ່ນ້ອງ ສັງເກດເບິ່ງແດ່ໝາກຜັກນະ ໃນພື້ນ ຫຼຽວເບິ່ງທາງພື້ນເນາະພີ່ນ້ອງ ໂອນໂຕນຢູ່ ມີແຕ່ໝາກຜັກ. ຜູ້ຂ້າງນັ້ນກະຫຼາຍໄດ໋ພີ່ນ້ອງເອີຍ ຜູ້ ຜູ້ ຂ້າງຮົ້ວເນາະ ປູກສະບາຍສຸດພີ່ນ້ອງເອີຍ ບໍ່ໄດ້ຄົວຫຍັງ ລາມເອງເນາະ ອັນນີ້ຫະ. ອັນນີ້ກໍຊິໄດ້ກິນນຳໝູ່ຢູ່ບໍ່ພີ່ນ້ອງ? ຄືວ່າແຕ່ເຫິງແລ້ວເນາະ ກໍໃສ່ຝຸ່ນໃຫ້ເພິ່ນຢູ່ໃດ໋. ໝາກຫຍັງເກາະ ອັນນີ້ຫະ ໝາກລະມຸດບໍ? ເພາະວ່າມັນກໍລາມໃນຮົ້ວເຮົາເອງນີ້ແຫຼະພີ່ນ້ອງເອີຍ. ຂ້າງນີ້ມີຢູ່ບໍ່? ຂ້າງນີ້ມີຢູ່ພີ່ນ້ອງເອີຍ. ເດ້ ຂ້າງນີ້ກໍມີ ບໍ່ມີໝາຍໄວ້ເນາະ. ແຕ່ວ່າເຮົາຢູ່ຂ້າງຮົ້ວກັນ ເຮົາກໍເອົາໃຫ້ເພິ່ນຢູ່ພີ່ນ້ອງເອີຍ ສອງສາມເທື່ອເລີຍ. ນີ້ ອັນນີ້ກໍໝາກບັກໃຫຍ່ພີ່ນ້ອງເອີຍ. ມັນກໍອາດຈະຮົກແດ່ເນາະ ແຕ່ວ່າເຮົາກໍບໍ່ໄດ້ຕັດມັນພີ່ນ້ອງເອີຍ ມັນເຄືອດຽວ ມັນກໍຄຸ້ມຢູ່ ຄຸ້ມຢູ່ໄດ໋ ເພາະວ່າມັນໝາກຕະຫຼອດຫັ້ນນະ. ບ່າວພາມີກໍກິນຢູ່ພີ່ນ້ອງເອີຍ ກິນຫຼາຍໝາກເລີຍ ແຕ່ເຮົາກໍບໍ່ໄດ້ຕັດເພິ່ນ. ອັນນີ້ກໍລາມມາໃຫ້ມັນສຸດຮົ້ວເລີຍ. ໄປເນາະ ພາມາເລາະຊົມສວນ. ອັນນີ້ໝາກເຜັດບ່າວພາມີ ເກີດຂ້າງຮົ້ວຂ້າງແຄເຮົານີ້ແຫຼະພີ່ນ້ອງເອີຍ. ນີ້ໝາກເຜັດແດງ ທຳມະຊາດເນາະ. ກົກໝາກມ່ວງໃຫຍ່ ເອົາວ່າ ເປັນສ່ຳໃດກໍເອົາພີ່ນ້ອງເອີຍ ເກີດບໍ່ເກີດກະຢ່າເນາະ. ຄັນວ່າມັນໃຫຍ່ມັນງຳກັນ ມັນກໍຊິເປັນຮົ່ມໜ້າບ້ານເຮົາ ເພາະວ່າເຮືອນບ່າວພາມີຫັ້ນບໍ່ມີກົກໄມ້ພີ່ນ້ອງເອີຍ. ຄັນມັນເປັນມັນກໍຊິບໍ່ໃຫຍ່ເກີນກຳລັງດອກ ເພາະວ່າມັນເປັນໄມ້ທີ່ວ່າຕອນກິ່ງຫັ້ນນະ. ໄປເນາະ ດຽວຊິພາມາເບິ່ງຂ້າງນີ້ພີ່ນ້ອງເອີຍ ຊອກໃຊ້ຊອກຫາໄດ້ບ່າວພາມີພີ່ນ້ອງເອີຍ. ຫາຕັດໄມ້ເນາະ ໄມ້ເອົາມາແຕ່ປ່າພຸ້ນແຫຼະພີ່ນ້ອງເອີຍ. ຊິມາເຮັດຫາງຟັກທອງພີ່ນ້ອງເອີຍ ມາຊິເຮັດສົນນີ້ແຫຼະ ຄ່ອຍເຮັດໄປ ຈັບໃສ່ມື້ລະດົ້ນສອງດົ້ນພີ່ນ້ອງເອີຍ ມື້ລະອັນສອງອັນ ຫາກຍັງບໍ່ມີອັນແລ້ວພີ່ນ້ອງເອີຍ ຄ່ອຍເຮັດໄປ. ເຮັດວຽກຕ້ອງແຂ່ງກັບເວລາເນາະ. ອັນນີ້ຫັ້ນໝາກສີດາພີ່ນ້ອງເອີຍ ຊື້ມາປູກ ພັນກິມຈູບໍ ແມ່ນບໍ່? ຄັນຊິເວົ້າຖືກໄດ໋ພີ່ນ້ອງເອີຍ ຄັນເວົ້າຜິດກໍຂໍໂທດເນາະ. ແມ່ນຢູ່ບໍ່ ໝາກສີດາພັນກິມຈູ? ຊື້ມາປູກເນາະ ຫາກະເລີ່ມແຕກໃບພີ່ນ້ອງເອີຍ. ຜູ້ໃດຮູ້ຈັກວິທີປູກທີ່ວ່າດີກໍແນະນຳແດ່ເດີເນາະ. ນີ້ສອງຕົ້ນນີ້ ຕົ້ນນີ້ ຕົ້ນນີ້ ກຳລັງເກີດພີ່ນ້ອງເອີຍ ກຳລັງແຕກຍອດອອກ. ມາເບິ່ງແດ່ຊຸມເຈົ້າ ຟັກທອງຂ້ອຍເນາະ ຄືຊິຖ້າຂຶ້ນຂ້າງເນາະ. ປາດທິໂທ ພີ່ນ້ອງເອີຍເນາະ ຂຽວງາມຂະໜາດ. ເບິ່ງແດ່ ລຳອວບອີ່ມ. ຖ້າວ່າຂຶ້ນຂ້າງນີ້ກໍງາມເລີຍພີ່ນ້ອງເອີຍ ຕັດແຕ່ງໃບອອກແລ້ວເອົາຂຶ້ນຂ້າງເນາະ. ແຕ່ເຈົ້າຂອງກໍຍັງຄ່ອຍເຮັດແຕ່ລະມື້ ຄ່ອຍຈັບໃສ່ມື້ລະເລັກມື້ລະໜ້ອຍພີ່ນ້ອງເອີຍ. ເພາະວ່າເຮັດວຽກແຂ່ງກັບເວລາເນາະ ເຮັດຫັ້ນເຮັດນີ້ຫັ້ນນະ. ເບິ່ງເພິ່ນກໍຢາກງາມຢູ່ໄດ໋ພີ່ນ້ອງເອີຍ ສະອອນແບບຍອດເພິ່ນຫັ້ນນະ. ເຮົາບໍ່ໄດ້ເດັດເດ້ຊະເນາະພີ່ນ້ອງ ເພາະວ່າອັນໃດທີ່ເຮົາຊິໃຫ້ມັນເປັນໝາກເນາະພີ່ນ້ອງ ບ່າວພາມີກໍຊິບໍ່ໃຫ້ ຊິບໍ່ເດັດມັນຫຼາຍພີ່ນ້ອງເອີຍ. ຂອບບຸນຂອບຄຸນເນາະ ຜູ້ທີ່ແນະນຳບ່າວພາມີມາພີ່ນ້ອງ. ອັນໃດທີ່ວ່າເຮົາຊິກິນໝາກ ແລ້ວເຮົາກໍບໍ່ເດັດມັນຫຼາຍຫັ້ນນະ ກໍເລີ່ມງາມແລ້ວໄດ໋ພີ່ນ້ອງເອີຍ. ນີ້ເນາະ ອັນນີ້ຫັ້ນຍອດຟັກທອງ ໝາກມີ້ບ່າວພາມີພີ່ນ້ອງເອີຍ ສາຍພັນນ້ຳເຜິ້ງເນາະ ຂຽວອຶມທຶມຢູ່. ໃກ້ຊິເບິດຝຸ່ນແລ້ວເດ້ພີ່ນ້ອງເອີຍ ຂີ້ງົວໃສ່ແຕ່ເຫິງແລ້ວເນາະ ຝຸ່ນຄອກເຮົານີ້ແຫຼະພີ່ນ້ອງເອີຍ ຝຸ່ນບ້ານໆເຮົານີ້ແຫຼະ. ອັນນີ້ແມ່ນບວບ ກຳລັງຂຶ້ນຄ້າງພີ່ນ້ອງເອີຍ ບວບຍາວ ທີ່ເອົາມານຳສາວແຫຼມຫັ້ນແຫຼະເນາະ ຍາວເປັນວາພຸ້ນພີ່ນ້ອງເອີຍ. ຖ້າເບິ່ງບັດເພິ່ນໝາກເນາະ ຕົ້ນບວບນີ້ຮະ ວ່າຊິແມ່ນແທ້ຫຼືບໍ່. ປູກສ່ຳພື້ນທີ່ພີ່ນ້ອງເອີຍ. ອັນນີ້ຫັ້ນຕົ້ນໝາກກະທັນ ໝາກກະທັນໃຫຍ່ຫັ້ນແຫຼະພີ່ນ້ອງເອີຍ ຊື້ມາປູກອີກ. ມາເບິ່ງສວນບ່າວພາມີ ມີແຕ່ແນວກັດເດ້ພີ່ນ້ອງເອີຍ. ອັນໝາກເຂືອມານຳສາວແຫຼມຫັ້ນແຫຼະ. ນີ້ບ່າວພາມີກໍປູກໃສ່ອັນກະຖາງໄວ້ພີ່ນ້ອງເອີຍ ໝາກເຜັດ. ຜັກບົ້ງກໍໄດ້ກິນຕະຫຼອດເດີພີ່ນ້ອງເດີເນາະ. ຕັ້ງແຕ່ເລີ່ມມາຢູ່ພຸ້ນແຫຼະ ກໍປູກຜັກບົ້ງເລີຍພີ່ນ້ອງເອີຍ ຕັດຕະຫຼອດ ກໍເກີດຕະຫຼອດເນາະ ເກີດແລ້ວກໍໃສ່ຝຸ່ນໄປ. ເຫັນບໍ່ ຍອດເພິ່ນນະພີ່ນ້ອງ ປອດສານພິດຄັກ ເພາະວ່າມັນກໍບໍ່ໄດ້ແກ່ແຫຼະພີ່ນ້ອງ ເຮົາກິນຕະຫຼອດ ເຮົາກໍຕັດຕະຫຼອດຫັ້ນນະ ທຳມະຊາດເນາະ. ອັນນີ້ໝາກມີ້ ປ້າ ພີ່ນ້ອງເອີຍ ເລີ່ມງາມເລີຍ. ດີໃຈໄດ້ໝາກມີ້ສອງຕົ້ນພີ່ນ້ອງເອີຍ ຢ່າງເກັ່ງກະ ຖ້າວ່າໝາກບວບເຮົາມັນຫ້ວຍເນາະ ເຮົາກໍຕັດອອກຫ່າງອັນນີ້ແຫຼະພີ່ນ້ອງ ໃຫ້ໝາກມີ້ຂຶ້ນບາດນີ້. ເບິ່ງ ເລີ່ມງາມແລ້ວເດ້ພີ່ນ້ອງເອີຍ ຈາກທີ່ວ່າບ່າວພາມີຖ່າຍຕອນນັ້ນນ້ອຍໆເນາະ ເລີ່ມຂຽວງາມແລ້ວ ຮັກສາໃສ່ຝຸ່ນພີ່ນ້ອງເອີຍ. ເດ້ ໝາກສີດານີ້ແຕກອອກເລີຍ ພໍດີໄດ້ສາມຕົ້ນພີ່ນ້ອງເອີຍ. ປູກສ່ຳພື້ນທີ່ ພື້ນທີ່ມີຈຳກັດ. ອັນນີ້ຜູ້ໃດຮູ້ຕົ້ນຫຍັງພີ່ນ້ອງ? ແມ່ຕູ້ບຸນທະວີເພິ່ນເຫັນແລ້ວເພິ່ນໃຫ້ບ່າວພາມີເອົາມາປູກເນາະ. ທີແລກຫັ້ນມີສອງກົກພີ່ນ້ອງ ສອງເຫງົາ ບັດນີ້ຫັ້ນລາມຫຼາຍແລ້ວເນາະ ປູກສະບາຍ. ເພິ່ນວ່າຜັກຄາດພີ່ນ້ອງເອີຍ ທີ່ເຮົາໄປອ່ອມໃສ່ຫອຍຫັ້ນ ໃຜເຄີຍກິນແດ່ພີ່ນ້ອງ? ນີ້ ປູກພໍໄດ້ເກັບ. ອັນນີ້ແມ່ນຍອດໝາກບວບເນາະພີ່ນ້ອງເນາະ ຊິໃຫ້ເພິ່ນລາມຂຶ້ນຂ້າງນີ້ແຫຼະ. ໝາກນອຍ ບໍ່ແມ່ນໝາກບວບ ທີ່ວ່າເປັນຫຼ່ຽມຫັ້ນນະ. ມີແຕ່ເຄື່ອງປູກເບິດພີ່ນ້ອງເອີຍ ໂຊນນີ້ຫະ. ໂທ້ ເດ້ ອັນນີ້ບ່າວພາມີຍັງຊິເອົາມາປູກພີ່ນ້ອງ. ອັນໃບບົວບົກເນາະພີ່ນ້ອງ ຜູ້ໃດຊ້ຳໃນກໍມາເອົາໄດ້ເດີພີ່ນ້ອງ. ເອົາມາປູກງາມແລ້ວພີ່ນ້ອງເອີຍ ພໍດີໄດ້ໜານໜຶ່ງ. ປູກສະບາຍຢູ່ເດ້ພີ່ນ້ອງເອີຍ. ກໍຂ່າກະເຖົ້າຄືເຈົ້າຂອງເລີຍ ແຕ່ດົນໆເດ້ ກຳລັງງາມ. ຄືວ່າແຫຼະ ເຮົາກໍມາປູກຮອດບໍ່ 3 ເດືອນພີ່ນ້ອງເອີຍ ກໍໄດ້ສ່ຳນີ້ແຫຼະ. ໝາກບວບບ່າວພາມີນີ້ໝາກແລ້ວໄດ໋ພີ່ນ້ອງ ດຽວຈັກໜ່ອຍຊິພາຂຶ້ນເບິ່ງເນາະ. ນີ້ເຫັນບໍ່ ໝາກບວບເກີດແລ້ວພີ່ນ້ອງເອີຍ ໃຫຍ່ແລ້ວ ບໍ່ໄດ້ສູ່ເດັດຊ່ວງນີ້ເນາະ ໝາກບວບເຮົາກໍເລີຍວ່າເກີດ. ນີ້ ມັນກຳລັງເລີ່ມເກີດ ເຫັນບໍ່? ນີ້ພີ່ນ້ອງ ມາເບິ່ງໜໍ່ໄມ້. ປາໂທ້ ອັນນີ້ກຳລັງພົ້ນເດ້ນີ້ ນີ້ກຳລັງພົ້ນອອກ. ຍັງຊິຮັກສາເພິ່ນໃຫ້ຢ່າງດີເລີຍພີ່ນ້ອງເອີຍ ພວກເຄື່ອງປູກຂອງຝັງນີ້. ເດ້ພີ່ນ້ອງ ເຫັນບໍ່? ເກີດແລ້ວສອງໜໍ່ ອີກໜໍ່ໜຶ່ງກຳລັງພົ້ນພີ່ນ້ອງເອີຍ ກຳລັງຊິ ຖືວ່າໄວຢູ່ພີ່ນ້ອງເອີຍ ບ່າວພາມີປູກນີ້ ບໍ່ຮອດ 3 ເດືອນຊ້ຳນະພີ່ນ້ອງເນາະ ມາປູກນີ້ ເຫັນບໍ່? ເກີດໜໍ່ແລ້ວ. ມີແຕ່ວ່າໃຫ້ເພິ່ນເປັນພຸ່ມຈັກໜ່ອຍ ເຮົາກໍຕັດແຕ່ງພີ່ນ້ອງເອີຍ ໃຫ້ລຳ ເພິ່ນເປັນລຳນະ. ເອ້ ໂຕ ຕົ້ນໝາກຫຸ່ງນີ້ ພື້ນທີ່ມີໜ້ອຍພີ່ນ້ອງເອີຍ ປູກອີ່ຫຍັງກໍປູກແບບຈຳກັດ. ໝາກຫຸ່ງໄດ້ສອງຕົ້ນເນາະ ຂ້າງນີ້ຫັ້ນ ກໍໄດ້ຕົ້ນອີ່ຫຍັງຕ່າງໆນີ້ແຫຼະເນາະ ປູກພໍໄດ້ກິນ. ມື້ນີ້ມາຣີວິວສວນໃຫ້ເບິ່ງ. ອັນນີ້ຕົ້ນກະຈຽບບໍ່ພີ່ນ້ອງ? ປູກກະຈຽບ. ອັນນີ້ກໍຫັກກິນແຫຼະພີ່ນ້ອງເອີຍ. ຕົ້ນຊູລົດ ວ່າຊິຖາງຢູ່ໄດ໋ ຂ້າງທາງເພິ່ນ ເພິ່ນອອກມາຢູ່ພີ່ນ້ອງເອີຍ ມື້ນັ້ນຫັ້ນ ເພາະວ່າເຖິງວ່າຊິບໍ່ແມ່ນດິນເຮົາ ເຮົາກໍຊິຖາງ ມັນຮົກເນາະ ມັນຮົກທາງອັນເພິ່ນທາງເຮົາຫັ້ນແຫຼະພີ່ນ້ອງເອີຍ ກໍຊິຖາງໃຫ້ເພິ່ນ ແຕ່ຫາເວລາກ່ອນ. ຊ່ວງນີ້ກະຍາດເວລາພີ່ນ້ອງເອີຍ ບໍ່ມີຮອດເວລາຄົວສວນ. ມາຊຸດນີ້ໝາກກະທັນຈົນເຖົ້າພີ່ນ້ອງເອີຍເນາະ ສະອອນ ໝາກກະທັນນົມສົດພີ່ນ້ອງເອີຍ ດົກຄັກ ສະອອນພີ່ນ້ອງເອີຍ ເບິ່ງແດ່ ປາດຕິໂທພີ່ນ້ອງ ສະມາເປັນຜົວເກີດຄັກແທ້ນີ້ ບໍ່ຄິດວ່າເພິ່ນຊິດົກຂະໜາດນີ້ ເປັນພວງຢູ່ພີ່ນ້ອງເອີຍ. ເຮົາຕ້ອງເຮັດອັນໃດໃຫ້ເພິ່ນບໍ ເຮັດຫ້າງຂຶ້ນບໍ ຫຼືວ່າຈັ່ງໃດເນາະ? ກຳລັງຊິໝາກໃໝ່ອີກແລ້ວນີ້ ວ່າດົກຄັກຢູ່ໄດ໋ນີ້ຫັ້ນເນາະ. ກຳລັງຈໍ່ໝາກພີ່ນ້ອງເອີຍ ຊິເກີດໃໝ່ອີກແລ້ວນີ້. ຂ້າງນີ້ຫັ້ນເປັນດົກກະດໍ້ ແຕ່ວ່າເພິ່ນບໍ່ໄດ້ຫຼົ່ນພີ່ນ້ອງເອີຍ. ແຊບເນາະ ເວລາເຮົາກິນອັນເນື້ອເພິ່ນຫັ້ນນະ. ນີ້ໝາກບວບເອົາວ່າມີພີ່ນ້ອງ ກຳລັງເກີດ ເບິ່ງແດ່. ຊ່ວງນີ້ຫັ້ນບໍ່ໄດ້ເອົາເນາະ ບໍ່ໄດ້ເກັບນີ້ ໝາກເກືອບຄູ່ຂໍ້ພຸ້ນແຫຼະພີ່ນ້ອງເອີຍ. ຕັດແຕ່ງກິ່ງເພິ່ນທາງລຸ່ມ ເຮົາກໍໄດ້ໃຫ້ພື້ນທີ່ເຮົາໄດ້ຮັບອາກາດຫັ້ນນະ. ໝາກຫຸ່ງໄດ້ສາມຕົ້ນ ບາດໝາກອັນນີ້ພັດຕຸ້ຍຊ້ຳພີ່ນ້ອງເອີຍເນາະ ໝາກນ້ຳບ່າວພາມີນີ້. ບໍ່ໄດ້ກິນແລ້ວບາດນີ້. ອັນນີ້ປູກໃສ່ກະຖາງກະບໍ່ໄດ້ຍັງພີ່ນ້ອງເອີຍ. ຕົ້ນອີ່ຫຍັງ ໃບກະເພົາ ມີມະແລງໄມ້ມາຍ່ຽວອີ່ຫຍັງໃສ່ຫັ້ນນະ. ນີ້ປູກໃສ່ກະຖາງພໍໄດ້ເກັບ ພື້ນທີ່ເຮົາມີໜ້ອຍ. ນີ້ເຫັນບໍ່ ມີແນວມາຍ່ຽວໃສ່ພີ່ນ້ອງເອີຍ. ແລ້ວກະຫາດ ແລະຕົ້ນເພິ່ນກະຕຸ້ຍແລ້ວບາດນີ້ ກະພໍໄດ້ເກັບຢູ່. ເຮົາຊິຕັດອັນນີ້ມັນອອກພີ່ນ້ອງ ມັນດອກແຫຼະ. ບ່ອນໃດນ້ຳເຮົາຊຸ່ມ ບ່າວພາມີກະປູກຜັກນາງເລີດໃສ່. ບາດຕົ້ນນີ້ພັດງາມເນາະ ຕົ້ນກະເພົານີ້ແຫຼະ. ບໍ່ແມ່ນເນາະ ຕົ້ນອີ່ຫຍັງພີ່ນ້ອງ ໂຫລະພາ. ໂຫລະພາກະປູກໃສ່ອັນກະຖາງເລີຍ ພໍໄດ້ກິນ ເກັບກິນໃສ່ຫັ້ນໃສ່ນີ້. ບາດຕົ້ນນີ້ພັດງາມພີ່ນ້ອງເອີຍ. ຜັກບົວກະຕັ້ງບໍ່ໄດ້ງາມໃດ ປູກໃສ່ກະຖາງ. ໃຫ້ຄິດວ່າແດດບ້ານເຮົາພີ່ນ້ອງເອີຍ ແດດແທ້ແດດວ່າ. ໂອ້ ຫາກະເຫັນເພິ່ນໝາກເນາະ ໝາກບວບຫຼ່ຽມພີ່ນ້ອງເອີຍ. ບ່າວພາມີຫາກະສັງເກດເບິ່ງວ່າເພິ່ນໝາກແລ້ວພີ່ນ້ອງເອີຍ. ໝາກບວບຫຼ່ຽມ ຜູ້ໃດເຄີຍກິນແດ່ພີ່ນ້ອງ? ນີ້ ບັດເຮັດຄ້າງໃຫ້ພັດບໍ່ໄຕ່ໄປນຳຄ້າງເນາະ. ດຽວບ່າວພາມີຊິໃຫ້ເບິ່ງກ່ອນ. ນີ້ໄດ໋ພີ່ນ້ອງເອີຍ ບ່າວພາມີມີຮອດບັນໄດເນາະ ມີບັນໄດຊັ້ນແລ້ວ ເຮົາຊິຂຶ້ນເບິ່ງບໍ່ໄດ້ວ່າອັນຢູ່ໃສແດ່. ປ້າ ພີ່ນ້ອງເບິ່ງແດ່. ໂອ້ ໝາກບວບນີ້ມັນໝາກແລ້ວເດ້ພີ່ນ້ອງເອີຍ ແຕ່ເຮົາບໍ່ເຫັນຊື່ໆເນາະ. ນີ້ ໝາກແລ້ວກໍແຕກ ເບິ່ງແດ່. ປາດຕິໂທ ມັນຮ້ອນແດດບໍ່ເນາະພີ່ນ້ອງ. ທາງເທິງພຸ້ນໝາກແຫຼະພີ່ນ້ອງເອີຍ ພຽງແຕ່ເຮົາບໍ່ເຫັນຊື່ໆ ເຫັນບໍ່? ໂອ້ ບ່າວພາມີຊິຊູມໃຫ້ເບິ່ງ ໝາກແລ້ວພີ່ນ້ອງເອີຍ ຈັກໜ້ອຍກໍຊິແກ່ແລ້ວເນາະ. ທາງເທິງພີ້ ໃບມັນຫຼາຍ ບໍ່ທັນລະຕັດແຕ່ງພີ່ນ້ອງເອີຍ ຕັດແຕ່ງ. ບັນຍາກາດທາງເທິງ ກຳລັງເລີ່ມຈໍໝາກນີ້ ແຕ່ວ່າເຮົາບໍ່ໄດ້ເກັບອັນດອກເພິ່ນພີ່ນ້ອງເອີຍ ບໍ່ໄດ້ເກັບດອກ ບໍ່ໄດ້ເດັດຍອດເນາະ ເພິ່ນກໍເລີຍເກີດອັນຫຼາຍ. ພຸ້ນນະ ກະໝາກບັກໃຫຍ່ນີ້ ເຫັນບໍ່? ພາຂຶ້ນມາເທິງພີ້ເລີຍເນາະ. ອໍ ວ່າຊິເຮັດໃຫ້ຟັກທອງພີ່ນ້ອງເອີຍ ຂຶ້ນທາງເທິງພຸ້ນ ໄປເນາະ ເຮັດຫ້າງໄວ້. ນ້ຳໃສສະອາດພີ່ນ້ອງເອີຍເນາະ ປູກຫຍັງກະພໍປູກເນາະ ຢູ່ເຮືອນບ່າວພາມີໂຕນັ້ນໂລດ ປູກຫຍັງກະບໍ່ມີນ້ຳ ທຸກມື້ນີ້ກໍຍັງຊື້ພີ່ນ້ອງເອີຍ. ນີ້ນ້ຳນະໃສແລ້ວ. ກໍຊິປະມານນີ້ແຫຼະພີ່ນ້ອງເອີຍ ພາມາເລາະເບິ່ງສວນ. ຊິຕອກອັນນີ້ຈັກເລັກຈັກໜ້ອຍກ່ອນ ພໍໄດ້ໃຫ້ປ້າລຸງເບິ່ງຊ່ວງເຊົ້າໆເນາະ. ໄປບ່ວງຊ່ວງຊາມລ້າງ ແລ້ວກໍມາໄວ້ນີ້ສາກ່ອນພີ່ນ້ອງເອີຍ. ບາດມັນແຫ້ງແລ້ວ ບ່າວພາມີກໍເກັບໄວ້. ອັນນີ້ຕົ້ນໝາກກ້ຽງ ຈັກຊິຮັກສາຈັ່ງໃດພີ່ນ້ອງເອີຍ ບໍ່ໃຫ້ມະແລງມາກັດຫັ້ນນະ. ເອົານ້ຳເຂົ້າມາ ນ້ຳຊາວເຂົ້າບໍ ໃສ່ນ້ຳສົ້ມສາຍຊູບໍ ສ່ວນຫຼາຍປູກຍາມໃດກໍມີແຕ່ແນວມາກັດພີ່ນ້ອງເອີຍ. ໄປເນາະ ດຽວຊິຂຶ້ນຕອກອັນນີ້ກ່ອນ ເຮັດໄປມື້ເລັກມື້ນ້ອຍພີ່ນ້ອງເອີຍ. ໄປເນາະພີ່ນ້ອງເນາະ ດຽວຊິຂຶ້ນໄປອັນນັ້ນກ່ອນ. ຂຶ້ນໄປຕອກອັນນີ້ກ່ອນ. ຫຼາຍຄົນຄິດວ່າຫ້າງອີ່ຫຍັງເນາະພີ່ນ້ອງ ແທ້ຫ້າງໝາກບວບ. ເບິ່ງເດີ ບ່າວພາມີຊິໄປຕອກນີ້ກ່ອນພີ່ນ້ອງເອີຍ. ມາ ມັນຊິຮັບນ້ຳໜັກເຮົາໄດ້ຢູ່ບໍ່ນີ້? ຄືຊິໄດ້ຢູ່ດອກເນາະພີ່ນ້ອງເນາະ. ຕົກນຳອັນນີ້ຊິບໍ່ໄດ້ເດ້. ມື້ນີ້ພະຍາຍາມຕື່ນເຊົ້າສຸດພີ່ນ້ອງເອີຍ ຕື່ນເດິກໄດ້ວຽກຫຼາຍບໍ ເພິ່ນວ່າຕື່ນສວຍໄດ້ວຽກໜ້ອຍ. ພະຍາຍາມຕື່ນແຕ່ເຊົ້າໆ ພີ່ນ້ອງເອີຍ ມາລ້າງຖ້ວຍລ້າງບ່ວງ ເຮັດຫັ້ນເຮັດນີ້. ໂອ້ຍ ຢື້ບໍ່ເຖິງຊ້ຳບາດນີ້ ຈັກແນ່ເນາະ. ເອົາຈິງຈັງກ່ອນພີ່ນ້ອງເອີຍເນາະ. ຕອກທາງພີ້ກ່ອນເດີພີ່ນ້ອງເດີ ບາດນີ້. ທ່ານກໍຊິ ໂອ້ຍ ຮາກໝາກບວບກໍເຮັດຄັກແທ້ ເພິ່ນກໍຊິວ່າແຫຼະເນາະ. ແມ່ນຫຍັງກໍຢາກເອົາຂຶ້ນເທິງເບິດເລີຍພີ່ນ້ອງເອີຍ. ໝາກນອກໝາກນ້ຳກໍໃຫ້ຂຶ້ນຢູ່ນີ້ ໂຮມຢູ່ນີ້ເບິດ. ບໍ່ຢາກໃຫ້ມັນມາຍຸມາຍະຢູ່ລຸ່ມນະ. ອັນໂຕກ່ອນນີ້ກໍທັນລະຕອກເດ້ພີ່ນ້ອງເອີຍ ເອົາຂຶ້ນມາກາດໄວ້ຊື່ໆເດ້ນີ້ເນາະ. ນີ້ ຕອກກ່ອນເດີບັດນີ້ເດີພີ່ນ້ອງ. ເບິ່ງເດີ ເບິ່ງສົ້ນໄມ້ກ່ອນ. ຫຍາບຄັກ. ໄມ້ໄຜ່ນີ້ບັດມ້າງກໍບໍ່ຍາກດອກພີ່ນ້ອງເອີຍ ຮື້ອອກ ຮື້ອອກໂລດແຫຼະ ເພາະວ່າເປັນໄມ້ທີ່ວ່າມັນອັນນະ ທາງກາງຢູ່ແລ້ວນະ. ບໍ່ລົງເບາະນີ້ ບໍ່ລົງ ເອົາໃໝ່ ຕະປູຍັງຫຼາຍຢູ່. ນ້ອຍໂພດ ຕະປູກໍບໍ່ ຕອກສ່ວນນີ້ສ່ວນນັ້ນ ພໍພີ່ນ້ອງເອີຍ. ໄມ້ໄຜ່ນີ້ ມັນຢາກແຕກເດ້. ບັນຍາກາດດີແຮງພີ່ນ້ອງ ຊ່ວງເຊົ້າໆນີ້ ໄດ້ສູດອາກາດສົດ. ຊິມັດເອົາດອກໂຕນີ້. ເພາະວ່າແຕ່ລະມື້ພີ່ນ້ອງເອີຍ ຄັນເຮົາຊິເຮັດແຕ່ສວນເຮົານີ້ເນາະ ເຮົາກໍຊິບໍ່ໄດ້ເຮັດທາງອື່ນຫັ້ນນະ ເຮົາກໍເລີຍວ່າຍາດເວລາ ແບ່ງເວລາ ແບ່ງເວລາເອົາ. ເວລາຢູ່ນຳສວນແດ່ ເວລາໄປຖ່າຍຄລິບທາງອື່ນແດ່ ແບບຊີ້ນະພີ່ນ້ອງ. ຄັນເຮົາຊິເຮັດແຕ່ອັນດຽວມັນກໍບໍ່ໄດ້ພີ່ນ້ອງເອີຍ ຍາດເວລາ ແບ່ງເວລາເອົາ. ນີ້ກະບ່າວພາມີເຮັດຫາງອັນນີ້ກ່ອນເດີພີ່ນ້ອງເອີຍ. ເອົາ ບັດນີ້ເຮົາເຮັດຫາງໄວ້ແລ້ວພີ່ນ້ອງເອີຍ ປູກຫຍັງກະສະບາຍເນາະ ຊິລຸຍໃຫ້ແລ້ວພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວພາມີແດ່ເດີພີ່ນ້ອງເອີຍ ຝາກກົດໄລ້ກົດແຊເນາະ ແລ້ວກໍບໍ່ຂ້າມໂຄສະນາ. ຖ້າເບິ່ງຜົນງານບ່າວພາມີພີ່ນ້ອງເອີຍ ວ່າຊິອອກມາເປັນຈັ່ງໃດເນາະ. ມື້ນີ້ກໍມາເລາະເບິ່ງຮົ້ວເບິ່ງສວນໃຫ້ພໍ່ໆແມ່ໆ FC ໄດ້ເບິ່ງ. ຈັ່ງໃດກໍຂອບບຸນຂອບຄຸນເດີພີ່ນ້ອງເອີຍ. ຖ້າຮັກແພງລູກຊາຍຜູ້ນີ້ ຫຼືວ່ານ້ອງຊາຍຜູ້ນີ້ ກໍຂໍໃຫ້ເບິ່ງຄລິບໃຫ້ ແລ້ວກໍບໍ່ຂ້າມໂຄສະນາເນາະພີ່ນ້ອງ. ຊ່ອຍກັນຄອມເມັນເດີພໍ່ໆແມ່ໆເນາະ ຄອມເມັນໃຫ້ກຳລັງໃຈ. ໂດຍ ຈັ່ງໃດຄລິບນີ້ກໍຊິໄປຫາເຮັດຢູ່ເຮັດກິນກ່ອນພີ່ນ້ອງເອີຍ. ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ເຮັດວຽກເຮັດງານໃຫ້ມັນແລ້ວຕໍ່ກ່ອນເນາະ. ໂດຍ ສະບາຍດີເດີພີ່ນ້ອງເດີ.